າະ. ແຕ່ຄືທາງນ້ອງນີ້ພ້ອມສ້າງນີ້ ທ້າຍປີ 2026 ເນາະ. ໂດຍ. ກໍບໍ່ດົນເນາະ ບໍ່ຮອດປີຊ້ຳເນາະ. ໂດຍ. ທ້າຍປີບໍ? ທ້າຍປີ. ແມ່ນ ປະມານທ້າຍປີ 2026. ກໍພຸ້ນແຫຼະເນາະ ກໍບໍ່ຮອດປີຢູ່ດີເນາະ. ທ້າຍປີ ມັນກໍຕ້ອງເປັນ ກໍຕ້ອງຍັງອີກເປັນປີເນາະ ແມ່ນບໍ່? ບໍ່. ທ້າຍປີ. ໂດຍ ໝົດປີນີ້ກໍ 2026 ເຂົ້າມາ ແລ້ວກໍທ້າຍເນາະ. ໂດຍ. ແລ້ວກໍທ້າຍ ກໍຕ້ອງ ຊິເຂົ້າ ຄືມັນກໍຕ້ອງເປັນປີໜຶ່ງເນາະ. ໂດຍ. ປີໜຶ່ງ ວ່າງ່າຍກັນເນາະ. ໂດຍ. ນັ້ນແຫຼະ ປີໜຶ່ງ. ປະມານປີໜຶ່ງ ເພາະວ່າມັນຢູ່ທ້າຍປີ ເພາະວ່າຖ້າວ່າເຫງົ້າປີ ຫຼືວ່າຕັ້ງແຕ່ຕົ້ນປີນີ້ຊິແມ່ນເນາະ. ແມ່ນ. ທ້າຍປີງ່າຍຄືຢາກເບິ່ງໃຈກັບມັນ. ແມ່ນ ເບິ່ງໃຈກັນ ແລ້ວກໍ ປີ ໃຈກໍ ປະມານປີໜຶ່ງເນາະ. ໂດຍ ໃຈກໍຢາກໃຫ້ເຮືອນແລ້ວກ່ອນ ຈັກສະບາຍຫັ້ນນະ. ຊິເອົາເພິ່ນມາຢູ່ພີ້ບໍ່? ແມ່ນ ໃຈກໍຢາກໃຫ້ເພິ່ນມາຢູ່ນຳ ຫຼືວ່າທ່ຽວໄປທ່ຽວມາກໍໄດ້. ຂຶ້ນຢູ່ທີ່ວ່າຝ່າຍຊາຍເພິ່ນຈະສະດວກແນວໃດເນາະ. ໂດຍ. ໂອ້ ເອົ້າ ສົມມຸດວ່າຖ້ານ້ອງໄປຢູ່ນຳສາມີນີ້ ແບບພໍ່ກັບແມ່ທາງນີ້ເດ້ຊະ ໃຜດູແລ? ຖ້າໄປຢູ່ນຳກັບ ຢູ່ນຳເລີຍກໍບໍ່ໄດ້ ມີແຕ່ຄັນທ່ຽວໄປທ່ຽວມານະໄດ້ ເພາະແບບພໍ່ກັບແມ່ ຍາກພໍ່ກັບແມ່. ມີເອື້ອຍ ມີອ້າຍ ມີນ້ອງບໍ່ຢູ່ເຮືອນ? ມີອ້າຍຄົນໜຶ່ງ ແລ້ວກະນ້ອງຊາຍ. ໂອ້. ນ້ອງຊາຍກະອອກເຮືອນແລ້ວ. ອ້າຍເດ້ຊະ? ອ້າຍຍັງອັນຢູ່ເຮືອນຫັ້ນ ເຂົາກໍໄປຫາເຮັດງານເຮັດອັນນັ້ນ. ຄັນວ່າໃນອະນາຄົດ ຄັນວ່າເພິ່ນມີລູກມີເມຍ ເພິ່ນກໍຕ້ອງໄປຢູ່ນຳເມຍເພິ່ນເນາະ. ໂດຍ. ສະຫຼຸບແລ້ວກໍມີແຕ່ນ້ອງເນາະ ທີ່ວ່າທີ່ຕ້ອງດູແລພໍ່ແມ່ເນາະ. ໂດຍ. ຄືມື້ນີ້ນ້ອງອອກມາເປີດໃຈນີ້ນ້ອງລະ ອາຍຸຜູ້ບ່າວນີ້ນ້ອງຕ້ອງຈຳກັດບໍ່? ອາຍຸບໍ່ຈຳກັດ. ບໍ່ຈຳກັດ. ຂໍປະມານ 30 ຂຶ້ນໄປ. ໂອ້ ໂດຍ ຈຳກັດແຕ່ຕົ້ນເນາະ. ໂດຍ. 30 ຂຶ້ນໄປ. ໂດຍ. ໂອ້ ຫຼຸດ 30 ນີ້ຄືບໍ່ໄດ້ແມ່ນບໍ່? ບໍ່ໄດ້ ບໍ່ມັກ. ໂອ້ ບໍ່ມັກ. ຂໍເຫດຜົນສັກໜ້ອຍ ແບບວ່າທີ່ເຮົາມັກຜູ້ໃຫຍ່ລຸ້ນໃຫຍ່ນີ້ນະ. ອັນລຸ້ນອ້າຍແບບວ່າ ເພາະວ່າອັນພໍ່ຂອງລູກກະ 29 ປີແລ້ວຫັ້ນນະ. ເຂົາກະຍັງບໍ່ເຂົ້າໃຈເຮົາ. ໂອ້. ກະຢາກຫາຜູ້ໃຫຍ່ກວ່າ ເຂົາໜ້າຈະເຂົ້າໃຈເຮົາ. ຄືຕົວນ້ອງເນາະ ໄດ້ສ້າງຄອບຄົວມາເທື່ອໜຶ່ງ. ໂດຍ. ສາມີນີ້ອາຍຸ 29 ປີ. ໂດຍ. ມາຢູ່ນຳກັນແລ້ວ ເພິ່ນກໍຍັງບໍ່ເຂົ້າໃຈເຮົາແມ່ນບໍ່? ແມ່ນ. ທັງທີ່ເພິ່ນນີ້ກໍເປັນລຸ້ນອ້າຍເຮົາເນາະ. ແມ່ນ ເພິ່ນກໍຍັງນິໄສເດັກນ້ອຍຢູ່. ໂດຍ ໂດຍ ໂດຍ. ໂດຍ ກໍເລີຍວ່າເອົາ 30 ຂຶ້ນເມືອຊະເນາະ. ໂດຍ. ພໍຮ່າງພໍໝາຍໄດ້ຊະນ້ອງລະ. ພໍຮ່າງພໍໝາຍກະຮັບໄດ້. ແຕ່ເພິ່ນເຂົ້າໃຈເຮົາ ແຕ່ວ່າຮັບເຮົາໄດ້ຫັ້ນນະ. ໂດຍ. ກໍດີຄືກັນ ຖ້າວ່າໄດ້ເຈີຄົນທີ່ຜ່ານປະສົບການມາຄືກັນເນາະ. ໂດຍ. ເພິ່ນກໍຊິໄດ້ຮູ້